ດັອກເຕີ ໂອເລ ຖາມວ່າ Fiston, est-ce que tu vas venir avec moi? ຂ້ອຍກໍຕອບວ່າ Oui. ແຕ່ບັດຮອດ 74 ແລ້ວ ບັດລາວຊິໄປ ລາວບໍ່ໄປ. ຊິຊື້ປີ້ຍົນແນວໃດ? ໄປຊື້ຢູ່ກຸງເທບເດີ. ໄປບໍ່? ຂ້າພະເຈົ້າຕອບວ່າບໍ່ໄປ. ລາວກໍວ່າ Je sais, tu es amoureux ລາວວ່າ tu es amoureux ລາວວ່າ. ໃດລາວຈັ່ງຮູ້? ລາວກໍຮູ້ແລ້ວ ເຂົາລູກນ້ອງລາວ. ຂ້າພະເຈົ້າໄປມັກລູກນ້ອງລາວ. ຜູ້ສາວກໍແມ່ນລູກນ້ອງ ດັອກເຕີ ໂອເລ ພີ່ນ້ອງ. ຜູ້ສາວນາຍໝໍ. ຢູ່ບ່ອນນີ້ພີ່ນ້ອງເອີຍ ເລື່ອງຂອງມັນນັ້ນ. ອັນນີ້ແຫຼະຄວາມລັບທີ່ເປີດເຜີຍແລ້ວບາດນີ້ນະ. ປ້າຄືຊິບໍ່ດີໃຈປານໃດດອກເວົ້າຫັ້ນນະ, ແຕ່ກໍເວົ້າໃຫ້ຟັງ, ລູກຫຼານໄດ້ຟັງຄວາມຈິງ. ທອນເອີຍ, ລຸງກໍຕົກຫຼຸມຮັກຈຶ່ງບໍ່ໜີ. ສຸດທ້າຍກໍບໍ່ລອດ, ຊວນປ້າໜີຂ້າມນ້ຳຂອງ ຢູ່ບ້ານດອນຂຽວ, ຂ້າມໃສ່ດອນປາແດກ. ມາຕິດຄຸກຢູ່ນະຄອນພະນົມເດືອນໜຶ່ງ. ສຸດທ້າຍ ສວ ສະຫວັດ ໝໍສະຫວັດ ຜູ້ບໍລິຫານໂລງພະຍາບານນະຄອນພະນົມ ເປັນຍາດຫ່າງໆ ໄດ້ໄປປະກັນເອົາອອກມາ. ທ່ານໝໍສະຫວັດນະ ເພິ່ນເປັນ ສວ ນະ ນັ້ນ ກັບໝໍສະຫວິດໄປປະກັນອອກມານະ. ມາຮູ້ຈັກນຳຫຼັງວ່າເພິ່ນເປັນຍາດຫ່າງໆ. ເພິ່ນກໍໄດ້ຊ່ວຍເຫຼືອ, ໄປຍາມໃດກໍໄປຫາໄປແວະເພິ່ນນັ້ນແຫຼະ. ເຖົ້າຫຼາຍແລ້ວ, ເພິ່ນມີລູກສາວເປັນດັອກເຕີຢູ່ເຣນູນະຄອນນັ້ນ. ລູກສາວເພິ່ນຕັ້ງຄລີນິກຢູ່ນັ້ນ. ເພິ່ນບອກວ່າລູກສາວເພິ່ນຕັ້ງຄລີນິກຢູ່ນັ້ນ. ນີ້ ຂ້າພະເຈົ້າໄປທຸກຄັ້ງໄປທາດພະນົມກໍໄປເຮັດຢູ່ ໄປສັກສີດຢາຊ່ວຍເພິ່ນຢູ່ຄລີນິກຫັ້ນແຫຼະ. ຄລີນິກທາດພະນົມຫັ້ນແຫຼະ. ເພິ່ນບໍ່ໄດ້ໃສ່ປ້າຍເດ້ ຄລີນິກຂອງໝໍສະຫວັດເນາະ. ໃຜຢາກເຫັນໄປແລ້ວ, ເຄີຍໄປບໍ່ຄົນລາວນະ? ທອນເຄີຍໄປບໍ່? ຄລີນິກຂອງເພິ່ນບໍ່ມີປ້າຍ. ເພິ່ນບອກຄລີນິກອະນາຖາ. ຄົນມາມີເງິນກໍໃຫ້, ບໍ່ມີເງິນແລ້ວກໍແລ້ວ, ສີດໃຫ້ຟຣີ, ເບິ່ງໃຫ້ຟຣີ. ແຕ່ແປກໃດ໋ ໝໍສະຫວັດນີ້ນະ. ຊ່ວຍຄົນ, ຄົນລາວນີ້ເຍອະ, ມາຈາກປາກເຊ, ມາຈາກນາວາງ, ມາຈາກພັກເຜືອກ, ມາຈາກສະກອງ, ມາຈາກທຸກບ້ານແຖວນັ້ນ, ມາຫາໝໍສະຫວັດຫັ້ນ ປົວ. ໄຫຼເປັນແພຍາມຍາກ ຄັນຂ້າມນ້ຳຂອງນັ້ນ. ນີ້ແຫຼະ ແຕ່ວ່າດຽວນີ້ເພິ່ນເຖົ້າແລ້ວ ເພິ່ນກໍຊິຢຸດແລ້ວ ເພາະຜູ້ເຮັດວຽກໃຫ້ເພິ່ນກໍເຖົ້າແລ້ວເດ້ ນາວິດກໍເຖົ້າແລ້ວ. ນາວິດ ເຈົ້າຂອງບຶງທາດນະ ມັນນາຫັ້ນນະ ພໍ່ຕູ້ລາວຄົນປາກເຊເນາະ ພໍ່ຕູ້ນະ ລາວມາເອົາເມຍຢູ່ທາດ ນາແຖວນັ້ນແມ່ນຂອງລາວເບິດແຫຼະ ດິນນາລາວເບິດແຫຼະ. ຕອນລຸງໄປຍັງເປັນນາລາວເບິດ ລາວຂາຍ ລາວຂາຍໃຫ້ໂລຕັສ ຂາຍໃຫ້ນັ້ນໃຫ້ນີ້ ໂອ້ ເວົ້າໃຫ້ຟັງເທົ່ານີ້ແຫຼະ. ດັ່ງນັ້ນພີ່ນ້ອງໃຫ້ຄິດເບິ່ງ ການໜີມານີ້ບໍ່ແມ່ນງ່າຍເດ້. ຂ້າພະເຈົ້າໄປບອກນ້າຂ້າພະເຈົ້າວ່າ ຂ້າພະເຈົ້າຊິໜີເຂົ້າສູນ ຊິໄປຕ່າງປະເທດ. ລາວກໍ ເຫັນດີ ຢູ່ນີ້ມັນກະທຸກ ລາວວ່າ ໄປ ມັນບໍ່ມີນາກິນ ເຮັດຢູ່ນີ້ກໍໄດ້ ທຳໄຮ່ທຳນາຢູ່ນີ້ບໍ່ມີ ໄປໄດ້ລະໄປ ລາວວ່າ ໄປ ມາຕ່າງປະເທດນີ້ນະ. ຕັດສິນໃຈມາຕ່າງປະເທດກໍມາຊ້າແລ້ວໄດ໋ພີ່ນ້ອງ. 81 ເຂົ້າສູນນາໂພ ຖືກກັກຂັງໄວ້ຈົນຮອດ 84 ໄດ້ອອກຈາກນາໂພ. ຜູ້ໃດເຄີຍຢູ່ສູນນາໂພ ຈຳຂ້າພະເຈົ້າໄດ້ບໍ່? ສ່ຽວບັກອາເລັກ ແມ່ນຂ້າພະເຈົ້ານີ້ແຫຼະ ດຣ. ອາເລັກ ຟອໂຣ ເຮັດວຽກໃຫ້ບັກຈູລຽນ ດຣ. ຈູລຽນ ຕໍ່ມາແລ້ວກໍ ດຣ. ອາເລັກ ຈົນວ່າໄດ້ຈາກກັນ. ອາເລັກນີ້ໄວ້ໃຈຂ້າພະເຈົ້າທີ່ສຸດ. ຂ້າພະເຈົ້າເປັນຫົວໜ້າບໍລິຫານ ແອັດມິນິສເຕຣເຕີ ຢູ່ໃນສູນນັ້ນ. ດັອກເຕີກໍປະມານ 10 ກວ່າຄົນ, ນາຍໝໍປະມານ 200 ທັງອັນເດີຟາຍ ທັງແມ່ແລະເດັກ ທົ່ວໄປ ພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າເຄີຍເລົ່າມາແລ້ວ ການບໍລິຫານທີ່ຂ້າພະເຈົ້າມີຄວາມຄ່ອງແຄ້ວ ສາມາດຊ່ວຍຄົນລາວຢູ່ນຳກັນໄດ້ ໄປເອົາເງິນມາເບີກໄດ້ ທັງໆທີ່ເຂົາບໍ່ໃຫ້ ແຕ່ຂ້າພະເຈົ້າມີປັນຍາ. ໃຫ້ຄິດເອົາ ຂະໜາດຢູ່ໃນສູນເປັນນັກໂທດນະ ຍັງເອົາເງິນມາເບີກຄົນໄດ້ທາງລັບ ພີ່ນ້ອງ. ຂ້າພະເຈົ້າມີສະຕິປັນຍາແນວນັ້ນ ໄປຂໍເງິນເຂົາທາງລັບ ໃຫ້ຊ່ອຍ ມັນທຸກຫຼາຍ. ພວກມາຢູ່ນີ້ເປັນທຸກເບິດ ທັງດັອກເຕີ ທັງໝໍ ທຸກນຳກັນເບິດ ບໍ່ມີເງິນກິນ ເປັນອົບພະຍົບ. ບໍ່ແມ່ນໄປຊົມເຊີຍລ້າໆໃດ໋ ຍັງມາທຳລາຍກັນອີກໃດ໋ ນ້ອງ USA ດັ່ງພວກມັນທີ່ວ່າຢູ່ໃນອາເມລິການີ້ ສອງສາມຄົນນັ້ນນະ. ແຕ່ຂ້າພະເຈົ້າໄດ້ລົມກັບຜູ້ມື້ຄືນນີ້ ລາວບອກວ່າ ເຫຼັກກ້າມັນຊິພໍ້ຫີນຊາ. ລາວເວົ້າວ່າ ລູກຊາຍລາວເປັນຕຳຫຼວດອ້າຍຜູ້ໜຶ່ງ ລາວກໍຖ່າຍຮູບມາໃຫ້ເບິ່ງ. ເຂົ້າໃຈກັນແລ້ວບາດນີ້. ມັນຊິຊື້ຫີນຊາລາວອະ. ກໍເຂົ້າໃຈກັນແລ້ວ ກໍຂ້າພະເຈົ້າກໍໂລ່ງໃຈໄປ ເພາະລາວບໍ່ຮູ້ຈັກຂ້າພະເຈົ້າ ລາວເລີຍໄປຕົກໃນເລ່ຫຼ່ຽມອັນນັ້ນນະ. ດັ່ງນັ້ນ ມື້ນີ້ຢາກອະທິບາຍຄວາມເຈັບປວດຂອງຂ້າພະເຈົ້ານີ້ ຜູ້ນັ້ນໄດ້ຍິນ ໄດ້ຟັງ ລາວໄດ້ຟັງ ລາວກໍຊິເຂົ້າໃຈຂ້າພະເຈົ້າຕື່ມຂຶ້ນອີກ. ຄົນທີ່ລູກຕາຍເຖິງສາມຄົນຫັ້ນນະ ມັນຊິບໍ່ເຈັບປວດຈັ່ງໃດ? ແລ້ວມັນຍັງມາມີພວກນີ້ມາກະແນະກະແໜ ວ່າຂ້າພະເຈົ້າເປັນຫົວຄວາຍນີ້ນະ. ໂອ້ ຂ້າພະເຈົ້ານີ້ຮັບບໍ່ໄດ້ເດ້. ຄັນຢູ່ໃນເມືອງດຽວກັນນີ້ ແນວໃດກໍໄດ້ຕີປາກກັນຄັກໆ ພີ່ນ້ອງ. ໄດ້ຕີປາກກັນຄັກໆ. ເມືອງດຽວກັນນີ້ຢ້ານຕີປາກກັນຄັກໆ ພີ່ນ້ອງ ມັນອົດບໍ່ໄດ້. ຂຶ້ນສານກໍຍອມຂຶ້ນ ມັນໃຊ້ຄວາມຮຸນແຮງ. ຍ້ອນສາເຫດອັນນີ້ ຂ້າພະເຈົ້າກໍຊິບອກວ່າ ຂ້າພະເຈົ້າແບລເຊພໍແຮງແລ້ວ. ແລະ ພວກມັນນີ້ນະ ມາຮັບໃຊ້ນະໂຍບາຍຄອມມິວນິດນີ້ນະ ມັນບອກວ່າມັນໜີຕາຍຄອມມິວນິດ. ຂ້າພະເຈົ້າກໍຊິສູ້ສຸດຂີດ ດັ່ງຂ້າພະເຈົ້າເຄີຍສູ້ມາແລ້ວຈົນຊະນະຫັ້ນແຫຼ້ວ. ສູ້ຄະດີຈົນຊະນະ ມີເຫດມີຜົນ. ຂອບໃຈລີງນ້ອຍ. ດັ່ງນັ້ນ ພວກນີ້ມັນຄິດໄດ້ຈັ່ງໃດລະ? ຄັນມັນບໍ່ແມ່ນເດຍລະສານ ມັນຮູ້ຈັກຄົນເຈັບຄົນປວດ ມັນມາຊ້ຳເຕີມ. ມັນຄິດວ່າຂ້າພະເຈົ້າຊິເຈັບ. ຂ້າພະເຈົ້າພັດແຮ່ງມີຫົວໃຈເພີ່ມຂຶ້ນ, ຍິ່ງມີພະລັງເພີ່ມຂຶ້ນ, ຍິ່ງຢາກຈັດການມັນຫຼາຍຂຶ້ນ ພີ່ນ້ອງເນາະ. ຂ້າພະເຈົ້າປະສານງານລັດຖະບານ, ປະສານງານພວກອາເມລິກາ, ປະສານງານພວກການາດາ, denounce ມັນ ພີ່ນ້ອງ, dénoncer ມັນ ພີ່ນ້ອງ. ແອນເຊີວິດ ຊັ້ນນະ ໄປນຳກັນກະຜິດກັນ ແມ່ນແນວໃດທ່ານ? ອ້າວ ກະຄິດເບິ່ງ ແອນເຊີວິດ. ການຕອບໂຕ້ບໍ່ແມ່ນການຜິດກັນເດ້, ຟັງດີໆເດ້ ແອນເຊີວິດ. ຄົນຊົ່ວມັນກະປະປົນມາຄືກັນ, ພວກຄອມມິວນິດກະປະປົນມາຄືກັນ, ມາຫາເລື່ອງໃສ່ພວກເຮົາ. ພວກເຮົາກະປົກປ້ອງສິດທິຂອງເຮົາ, ບໍ່ແມ່ນຜິດກັນໃດ. ເຂົາຮ້ອງວ່າ right, ເຂົາຮ້ອງວ່າ droit ໃດ ອັນນີ້ໃດ, ສິດທິໃດ, our right ແມ່ນ notre droit ໃດ ອັນນີ້ໃດ, ປົກປ້ອງໂຕເອງ, ອະທິບາຍຊີ້ແຈງ, ບໍ່ແມ່ນຜິດກັນ, ຕອບໂຕ້ກໍມີສິດ ພີ່ນ້ອງ. ຄືກັບຢູເຄຣນກັບຣັດເຊຍ ມັນເປັນຊາດດຽວກັນ ພີ່ນ້ອງກັນ, ເປັນຫຍັງມາຍິງກັນ ເປັນຫຍັງມາຂ້າກັນ? ກໍເຂົາປົກປ້ອງສິດຂອງເຂົາ ແມ່ນບໍ່? ແມ້ແຕ່ເຈົ້າລູກແມ່ດຽວກັນນະ, ຖ້າວ່ານ້ອງເຈົ້າບໍ່ດີ ລັກເຄື່ອງໄປຂາຍ ຕີພໍ່ຕີແມ່ ເຈົ້າບໍ່ສູ້ບໍ່? ແມ່ດຽວກັນກໍໄດ້ ຖາມແດ່ ເອັນເຊວິສ ເຈົ້າມີເຫດມີຜົນບໍ່ເຈົ້າ? ຂ້ອຍຂໍຖາມເຈົ້າແດ່ ເຈົ້າເວົ້າງ່າຍ ໄປນຳກັນກໍຜິດກັນ ແມ່ນແນວໃດທ່ານ ວ່າຊັ້ນ. ຕອບຂ້ອຍເບິ່ງດູ ເອັນເຊວິສ ເຈົ້າມີເຫດຜົນບໍ່? ແມ້ແຕ່ເມຍເຈົ້ານະ ຖ້າມັນໄປມີຊູ້ນະ ເຈົ້າບໍ່ສູ້ຫວາ? ເຈົ້າກໍຕ້ອງສູ້ສິດຂອງເຈົ້າ. ຖ້າມັກບໍ່ຄືກັນກໍຕ້ອງຕໍ່ສູ້ສິດຂອງເຮົາ ແມ່ນບໍ່ລະນ້ອງ USA? ມັນເປັນແບບນີ້ເດ້. ອ້າວ ພີ່ນ້ອງຂອງຂ້າພະເຈົ້າ ຂ້າພະເຈົ້າຊວນໜີມາ ບໍ່ມາ ວ່າຂ້າພະເຈົ້ານີ້ ເປັນຫຍັງຈັ່ງຊິຢາກໜີຈາກບ້ານຈາກເມືອງ? ບັດຂ້າພະເຈົ້າໜີມາວິດແລ້ວ ດຽວນີ້ເຂົາຫຼົງຜິດແລ້ວ ເຂົາວ່າ ຂໍແດ່ເງິນ ຝາກໃຫ້ແດ່ເງິນ ໄດ້ບາດນີ້ໄດ໋. ເອົ້າ ເຫັນບໍ່ລະ? ແມ່ນແລ້ວ ຄົນຄິດບວກຄິດລົບ. ດັ່ງນັ້ນ ພີ່ນ້ອງ ຄົນສີ່ຄົນ ຫ້າຄົນ ອອກມາໂຈມຕີ ອອກມາໃສ່ຮ້າຍປ້າຍສີ ແລະ ເຮົາລະຄິດວ່າເປັນການສະໜຸກ ວ່າພວກເຮົາທີ່ວ່າເປັນຄົນດີນີ້ນະ ພວກເຮົາທີ່ວ່າເປັນຄົນຖືກນີ້ນະ ແລະ ຄິດວ່າຜິດກັນ ວ່າອັນນີ້ວ່າບັນຫາ ວ່າມັນບໍ່ໄດ້ແມ່ນບັນຫາເດ້. ຂ້າພະເຈົ້າກໍຕອບໂຕ້ໄປຕາມຄວາມຈິງ ແລະ ຂ້າພະເຈົ້າກໍເປີດເຜີຍຄົນທີ່ມັນເປັນແບບນັ້ນ. ດັ່ງຂ້າພະເຈົ້າໄປເປີດໜ້າບັກສຸລິຍາຫັ້ນແຫຼະ. ຖາມເບິ່ງຄົນໃນເມືອງຝຣັ່ງຮູ້ມັນເບິດບາດນີ້ ຮູ້ທາດແທ້ບັກສຸລິຍາເບິດບາດນີ້ນະ. ຕັ້ງແຕ່ກ່ອນນີ້ຫຼາຍຄົນຊິບໍ່ຮູ້ ຍາລຸງໂພກອາດຊິບໍ່ຮູ້ ສຸລິຍາ ປາວົງ. ຫຼຽວເບິ່ງໜ້າຕາກໍຄືຈະເປັນຄົນທຳມະດາ ແຕ່ວ່າການກະທຳການປະພຶດເລິກເຊິ່ງໃດ໋. ກຽດຊັງລາຊະວົງໃດ໋ ຈອບລ້າງຜານທຳລາຍລາຊະວົງໃດ໋. ຂ້າພະເຈົ້າກໍອອກມາປົກປ້ອງ ອອກມາຕອບໂຕ້ການກະທຳຂອງມັນ. ມັນແມ່ນໜ້າທີ່ຂອງພວກເຮົາໃດ໋ ທີ່ຕ້ອງເປີດເຜີຍຄົນຊົ່ວ. ບໍ່ແມ່ນມານຳກັນກະຜິດກັນ ເພິ່ນວ່າ. ຄວາມເວົ້ານະມັນງ່າຍ. ອ້າວ ຄັນຊັ້ນສົມມຸດເມຍເຈົ້າໄປມີຊູ້ ນອນນຳກັນກະຍັງຜິດກັນ ບໍ່ເວົ້າບໍ່ຊັ້ນ? ຖາມແດ່ ສົມມຸດເມຍເຈົ້າໄປມີຊູ້ ມັນມີຜູ້ບ່າວຝຣັ່ງ ມັນໜີຈາກເຈົ້າໄປ ເຈົ້າຊິບໍ່ຜິດກັນບໍ່ກັບຜົວເມຍ ກັບເມຍເຈົ້າ? ຂ້ອຍກະຊິວ່າ ອ້າວ ນອນນຳກັນກະຍັງຜິດກັນເນາະ ຂ້າພະເຈົ້າກະຊິວ່າຈັ່ງຊີ້ຕົວະ. ອັນນີ້ຍົກຊື່ໆເດີ ຕົວຢ່າງເດີ. ໝູ່ກັນກະຕາມ ຖ້າມັນລັກຂອງເຈົ້າ ມັນທໍລະຍົດເຈົ້າ ມັນກະຜິດກັນຢູ່ດີນັ້ນແຫຼະ. ກະຕ້ອງປົກປ້ອງສິດທິຂອງເຈົ້ານັ້ນແຫຼະ. ອັນນີ້ຄືການປົກປ້ອງສິດທິຂອງເຈົ້າ. Je protège mon droit ແມ່ນບໍ່ມາມ່າ? ຫຼືວ່າແນວໃດພີ່ນ້ອງ? ຄິດດູ ໃຫ້ຫົວຄິດດູພີ່ນ້ອງ. ອັນພວກຄິດບໍ່ໄດ້ກໍມີ ຫົວຂີ້ເລື່ອຍນັ້ນນະ ຕາຕາຣາ ບອກແດ່ນາ ບອກລຸງແດ່. ຄັນຊັ້ນຄົນປະເທດຊາດດຽວກັນກໍຜິດກັນເນາະ. ອາດຈະໄປເບິ່ງຄົນໄທເຂົາຖຽງກັນການເມືອງນີ້ ຊາດດຽວກັນກໍຖຽງກັນເນາະ ຄືບໍ່ວ່າ. ອັນໃນສະພາເດຊັ້ນ ສະພາຂອງເຂົານັ້ນ ອ້າວ ສະພາດຽວກັນກໍຜິດກັນເນາະ ຄືບໍ່ວ່າຊະ? ນີ້ແຫຼະ ໃນຄວາມຄິດນັ້ນນະ ຖ້າເຮົາຄິດວ່າເຮົາຖືກແລ້ວ ຖ້າເຮົາຄິດວ່າເຮົາຢືນແມ່ນບ່ອນແລ້ວ ເຮົາບໍ່ໄດ້ຫວັ່ນໄຫວແມ່ນບໍ່ ນ້ອງທະນາພອນ? ຕັ້ງໂຕວ່າຖືກແລ້ວນີ້ນະ ໝັ້ນໃຈແລ້ວນີ້ ຄືຂ້າພະເຈົ້ານີ້ໝັ້ນໃຈແລ້ວນະ. ສະບາຍດີເຊເພ ຂ້ອຍກໍປົກປ້ອງສຸດຂີດເດ້. ປັກຫຼັກສູ້ແລ້ວເວີຍ ຢັນຄະນະຄັນແທໜ້າສູ້ແລ້ວ ຄັນມັນຖືກແລ້ວນະ ເອິກແບນແທ້ແລ້ວເວີຍ. ຊິຖອຍບໍ່? ຄັນແນວມັນຖືກນະ ຄັນແນວມັນຜິດນີ້ ຍໍມືຍົບໂລດ. ໂອ້ຍ ຂໍໂທດເດີອ້າຍລຸງເດີ ຜິດແລ້ວ ເວົ້າຜິດແລ້ວ ຂໍໂທດໄດ້. ແຕ່ຢູ່ບໍ່ຢູ່ນີ້ມາບອກວ່າໝູເປັນຫົວຄວາຍນີ້ ໂຢ ມຶງມາແຕ່ໃສ? ໂຄດພໍ່ໂຄດແມ່ມຶງມາແຕ່ໃສ ກະຊິວ່າຕິ ແມ່ນບໍ່ລະ? ມຶງເຮັດວຽກໃຫ້ໃຜ? ຜິດຄຳກັນບິດດຽວເອງລຸງ ຜິດຄຳກັນບິດດຽວເອງ ຈະຜິດກັນຫຼືຕໍ່ສູ້ເໝືອນກັນຄັບ. ການຕອບໂຕ້ບໍ່ໄດ້ໝາຍຄວາມວ່າຜິດກັນເດ້. ການຕໍ່ສູ້ກໍບໍ່ໄດ້ໝາຍວ່າຜິດກັນເດ້. ການອະທິບາຍກໍບໍ່ໄດ້ໃຊ່ວ່າຈະຜິດກັນນະ. ມັນແຕກຕ່າງນະ. ສະບາຍດີທ່ານຫຸມເພັງ. ຂ້າພະເຈົ້າປົກປ້ອງສິດທິຂອງຄົນລາວ, ສິດທິຂອງລາວນອກ, ສິດທິ